ດົນນານມາແລ້ວ, ມີສອງຜົວເມຍຄູ່ໜຶ່ງ ເຊິ່ງເປັນຄົນມີຖານະລຳບາກຍາກຈົນ, ເອີ້ນວ່າຫາເຊົ້າກິນຄ່ຳກໍວ່າໄດ້. ແຖມບໍ່ໜຳຊ້ຳ, ໃນໝູ່ບ້ານຂອງທັງສອງ ມີແຕ່ຄົນບໍ່ມັກທັງສອງ ແລະ ບໍ່ມີໃຜຫຼຽວແລ. ເພາະຄວາມລຳບາກຍາກຈົນແທ້ໆ, ແຕ່ລະມື້ຜູ້ເປັນເມຍກໍໄດ້ເອົາເຂົ້າໄປໃສ່ບາດ ພ້ອມກັບນຳເອົານ້ຳລ້າໆໄປໃສ່ຖົງ, ດອກບົວຫ້າດອກທີ່ຕົນນັ້ນລົງໄປເກັບໃນໜອງສະ ນຳໄປໃສ່ບາດທຸກເຊົ້າ, ຈົນເຮັດໃຫ້ຜູ້ຄົນນັ້ນໄດ້ແນມເບິ່ງດ້ວຍຫາງຕາ, ເພາະຕົນນັ້ນບໍ່ມີອາຫານແຊບໆຄືໝູ່ໄປໃສ່ບາດຄືກັບຄົນອື່ນເຂົາ. ຍາພໍ່ເພິ່ນກໍເຂົ້າໃຈໃນສອງຜົວເມຍ, ເລີຍໄດ້ແຕ່ຍິ້ມໃຫ້ກຳລັງໃຈສອງຜົວເມຍນີ້. ພໍຍາພໍ່ຮັບບິນທະບາດຄົບໝົດແລ້ວ, ເພິ່ນກໍຈະກັບມາທາງບ້ານຂອງສອງຜົວເມຍ ເພື່ອນຳເອົາເຂົ້າກົ້ນບາດ, ອາຫານການກິນ ມາໃຫ້ສອງຜົວເມຍນີ້ໄດ້ກິນ ແລະ ສອງຜົວເມຍນີ້ກໍໄດ້ເພິ່ງໃບບຸນຂອງຍາພໍ່ທຸກມື້. ແລະ ຜູ້ເປັນເມຍກໍມັກຈະອວຍພອນໃຫ້ກັບອາຫານທຸກຢ່າງທີ່ຕົນໄດ້ກິນອີ່ມທຸກມື້, ພ້ອມກັບສຳນຶກໃນບຸນຄຸນຂອງຍາພໍ່ສະເໝີ. ມື້ໜຶ່ງຜູ້ເປັນເມຍເຫັນຜົວອອກໄປຂໍເຮັດວຽກນຳໃຜ, ໃຜກໍບໍ່ໃຫ້ໂອກາດ. ເມຍເຫັນໃບໜ້າທີ່ເສົ້າໃຈຂອງຜົວມານັ່ງພັກຢູ່ໜ້າເຮືອນ, ເມຍກໍນຶກຫຍັງບໍ່ອອກ, ເລີຍໄດ້ແຕ່ນຶກສົງສານຜົວຂອງຕົນສຸດໃຈ. ຈົນໄດ້ແຕ່ເອີ່ຍຂຶ້ນວ່າ, ສາທຸ, ບຸນອັນໃດທີ່ຂ້ານ້ອຍກັບສາມີເຄີຍກະທຳ, ຂໍຈົ່ງເປັນປັດໄຈໜູນນຳໃຫ້ຕົນຂ້າ ແລະ ສາມີໄດ້ມີຢູ່ມີກິນ ແລະ ມີຄວາມໂຊກດີຕາມກຳລັງບຸນແນ່ທ້ອນ. ພໍສາມີໄດ້ຍິນກໍເອີ່ຍຂຶ້ນວ່າ, ຖ້າເຮົາສອງຄົນມີບຸນແທ້, ເຮົາກໍຄົງບໍ່ຕົກອັບຍາກຈົນແບບນີ້ດອກ. ເຈົ້າຂໍພອນຫຍັງ? ຂໍໄປກໍເສຍເວລາລ້າໆ. ມາຊ່ວຍກັນຫາວິທີເຮັດວຽກຫາເງິນຊິບໍ່ດີກວ່າບໍ? ເມຍກໍຕອບວ່າ, ບໍ່ເຫັນຊິເປັນຫຍັງເລີຍ, ເຮົາບໍ່ໄດ້ເຮັດໃຫ້ໃຜເດືອດຮ້ອນ. ການຂໍພອນມັນກໍເປັນການສ້າງກຳລັງໃຈໃຫ້ເຮົາອີກແບບໜຶ່ງ. ບາງເທື່ອອາດສຳເລັດຂຶ້ນມາ, ເຮົາອາດຈະບໍ່ໄດ້ລຳບາກຍາກຈົນແບບນີ້ກໍເປັນໄດ້. ຜູ້ເປັນຜົວກໍວ່າ, ເອົາຕາມສະບາຍໃຈເລີຍ, ສ່ວນຂ້ອຍຊິໄປອາບນ້ຳກ່ອນ. ກະວ່າມື້ນີ້ຊິເກັບດອກບົວຈັກ 30 ດອກ. ເມຍກໍຖາມຂຶ້ນວ່າ, ມື້ນີ້ຄືຊິເກັບຫຼາຍແທ້? ຜົວກໍຕອບວ່າ, ມື້ອື່ນວັນສິນ ຊິມີພະມາບິນທະບາດຫົກອົງ, ເຈົ້າກໍໜຶ້ງເຂົ້າໃຫ້ຫຼາຍໆແດ່ໃນມື້ອື່ນເຊົ້າ. ຂ້ອຍຊິໄປມັດດອກບົວ ມັດລະຫ້າດອກຄືເກົ່າ, ຄືກັບທຸກມື້ທີ່ເຄີຍໃຊ້ນັ້ນລະ. ເຮົາມີສ່ຳໃດກໍໃຊ້ສ່ຳນັ້ນ, ແຕ່ໝັ່ນເຮັດທຸກມື້, ບຸນກໍຊິຄຸ້ມຄອງເຮົາ. ພໍລົມກັນແລ້ວໆ, ຜູ້ເປັນຜົວກໍຍ່າງລົງໄປອາບນ້ຳ, ລ້າງໜ້າລ້າງຕາຢູ່ອຸນ້ຳໃນສວນ, ແລ້ວກໍປ່ຽນຊຸດເພື່ອຊິລົງໄປເກັບດອກບົວມາໄວ້ໃສ່ບາດຕອນເຊົ້າ. ໃນລະຫວ່າງທີ່ລາວລົງໄປໃນໜອງບົວນັ້ນ, ລາວກໍປາກົດເຫັນໃບບົວທີ່ມີຂະໜາດໃຫຍ່ເທົ່າກັບລຳໂຕຄົນຂຶ້ນໄປນັ່ງໄດ້. ຢູ່ໃນໃບບົວນັ້ນພົບໄຂ່ທີ່ມີຂະໜາດໃຫຍ່ຢູ່ໜ່ວຍໜຶ່ງ. ລາວກໍຕົກໃຈຫຼາຍ, ຈຶ່ງຄິດວ່າ ຫຼືວ່າໜອງນີ້ຊິມີແຂ້, ແຂ້ອາດຊິມາໄຂ່ປະໄວ້. ລາວຈຶ່ງໄດ້ເກັບເອົາມາໄວ້ຢູ່ເຮືອນ, ແລ້ວກໍບອກເມຍວ່າ, ຂ້ອຍໄປເກັບດອກບົວ, ຂ້ອຍໄດ້ເຫັນໄຂ່ໜ່ວຍໜຶ່ງມີຂະໜາດໃຫຍ່, ໄຂ່ຫຍັງກໍບໍ່ຮູ້. ເບິ່ງດູ, ເຈົ້າຄິດວ່າມັນເປັນໄຂ່ຫຍັງ? ມັນເປັນໄຂ່ແຂ້ຫຼືບໍ່? ເມຍກໍວ່າ, ມັນຄົງຈະບໍ່ແມ່ນດອກ, ຂ້ອຍເຄີຍເຫັນໄຂ່ແຂ້, ລັກສະນະມັນບໍ່ແມ່ນແບບນີ້, ນີ້ມັນໄຂ່ໂຕຫຍັງ? ແລ້ວເຮົາເອົາມາຕົ້ມກິນໄດ້ບໍ່? ຜົວກໍຫ້າມວ່າ, ຢ່າກິນມັນເລີຍ, ໄຂ່ຫຍັງກໍບໍ່ຮູ້. ຂ້ອຍຄິດວ່າຊິເອົາມັນມາໄວ້ຢູ່ເຮືອນ, ແລ້ວກໍໃຫ້ມັນເບາະຢູ່ໃນເຮືອນເຮົານີ້ລະ. ເຮົາຊິໄດ້ຮູ້ວ່າມັນເປັນໄຂ່ຫຍັງກັນແທ້. ເມຍກໍວ່າ, ແມ່ນຄວາມອ້າຍຢູ່, ແຕ່ຖ້າມັນເປັນໄຂ່ງູເດ, ເຮົາຊິເຮັດແນວໃດ? ຜົວກໍວ່າ, ຂ້ອຍຄິດວ່າໄຂ່ງູມັນບໍ່ໃຫຍ່ປານນີ້ດອກ. ຜູ້ເປັນເມຍກໍວ່າ, ຊັ້ນຂ້ອຍໄປຫາແນວມາໃສ່ເຟືອງ ເຮັດຮັງໃຫ້ມັນກ່ອນເດີອ້າຍ. ແລ້ວກໍເອົາໄຂ່ໜ່ວຍນີ້ໄວ້ໃນຮັງ, ແລ້ວເອົາຂຶ້ນໄປໄວ້ເທິງເຮືອນ, ຢ້ານມີໝາ, ມີແມງໄມ້ຊິມາເຈາະກິນມັນກ່ອນ. ເຮົາຊິບໍ່ທັນໄດ້ຮູ້ວ່າມັນແມ່ນໄຂ່ຫຍັງ. ຫຼັງຈາກນັ້ນທັງສອງຜົວເມຍກໍເຮັດກິດຈະວັດປະຈຳວັນຄືທີ່ຜ່ານໆມາ. ຜູ້ເປັນເມຍກໍປັດກວາດເຮືອນຊານ, ມ້ຽນເຮືອນເປັນທີ່ຮຽບຮ້ອຍ ຕາມໜ້າທີ່ຂອງຜູ້ເປັນເມຍ. ບັງເອີນຍາພໍ່ຍ່າງມາເອີ້ນຜົວຂອງນາງໃຫ້ໄປຊ່ວຍວຽກວັດ. ຜົວຂອງນາງກໍຟ້າວໄປທັນທີ ເພາະຍາພໍ່ນັ້ນມີບຸນຄຸນກັບສອງຜົວເມຍນີ້ຫຼາຍ. ຫຼັງຈາກໄປຊ່ວຍວຽກຍາພໍ່ແລ້ວກໍກັບມາເຮືອນ ແລະ ໄດ້ອາຫານມາແຕ່ພໍກິນ. ຍາພໍ່ຕັ້ງໃຈວ່າຊິໃຫ້ຫຼາຍກວ່ານີ້, ແຕ່ທ້າວຄິດວ່າເອົາມາແຕ່ພໍກິນສ່ຳນີ້ກໍພໍແລ້ວ, ຫາກເຫຼືອກໍຈະເສຍດາຍ, ທັງສອງຄົນກໍຊິບາບ. ຍາພໍ່ຈຶ່ງຍ່າງໄປຈັບເອົາອາຫານແຫ້ງ ແລະ ເຂົ້າສານໃຫ້ລາວມາໄວ້ກິນຢູ່ເຮືອນ. ເມື່ອເມຍເຫັນກໍດີໃຈຫຼາຍ, ເມຍກໍຖາມວ່າ ຍາພໍ່ເອົາເຂົ້າສານອາຫານແຫ້ງໃຫ້ອີກລະບໍ? ຍາພໍ່ເພິ່ນເມດຕາເຮົາສອງຄົນແທ້ໆ. ວ່າງໆໃຫ້ອ້າຍໄປຊ່ວຍວຽກເພິ່ນ, ປັດກວາດເຊັດຖູ, ເຮັດວຽກວັດຊ່ວຍເພິ່ນແດ່ເດີ້. ທັງສອງຄົນບໍ່ເຄີຍລືມບຸນຄຸນຂອງຍາພໍ່ເລີຍ. ແລະ ເຊົ້າມື້ຕໍ່ມາເປັນວັນສິນ. ໃນມື້ນີ້ຜົວຂອງນາງກໍກຽມດອກບົວຫ້າກຳ, ກຳລະຫ້າດອກ. ສ່ວນຜູ້ເປັນເມຍກໍໜຶ້ງເຂົ້າກຽມໄວ້ຫຼາຍກວ່າປົກກະຕິ, ເພາະມື້ນີ້ຊິມີພະສົງອອກມາບິນທະບາດອີກຫົກອົງ. ແລ້ວນາງກໍມັດເອົານ້ຳດື່ມໃສ່ຖົງຄືເກົ່າເພື່ອໃສ່ບາດ. ແຕ່ລະມື້ທັງສອງຜົວເມຍຊິໃສ່ເຂົ້າລ້າໆ, ນ້ຳດື່ມມັດໃສ່ຖົງ, ດອກບົວອົງລະຫ້າດອກ. ບໍ່ມີອາຫານແຊບໆໃສ່ບາດຄືໄທບ້ານເພິ່ນ. ແຕ່ທັງສອງຜົວເມຍບໍ່ເຄີຍສົນໃຈຄຳຄົນທີ່ເວົ້າຈານິນທາທັງຕໍ່ໜ້າ ແລະ ລັບຫຼັງ, ເພາະທັງສອງຜົວເມຍຄິດວ່າຕົນເອງເຮັດບຸນຕາມກຳລັງທີ່ຕົນເອງມີ ແລະ ເຮັດບຸນດ້ວຍຈິດໃຈທີ່ຕັ້ງໝັ້ນ ກໍໄດ້ບຸນບໍ່ຕ່າງກັນ. ແລ້ວເວລາກໍຜ່ານໄປໄດ້ 1 ເດືອນເຕັມ, ສອງຜົວເມຍກໍລືມຄິດໄປວ່າ ຕົນເອງນັ້ນເອົາໄຂ່ໜ່ວຍໃຫຍ່ທີ່ເກັບມາຈາກໜອງສະໃສ່ຮັງໄວ້ຢ່າງດີ, ຮອງດ້ວຍເຟືອງຂຶ້ນໄວ້ເທິງເຮືອນ. ຢູ່ໆກໍໄດ້ຍິນສຽງດັງຂຶ້ນຢູ່ເທິງເຮືອນ. ຜູ້ເປັນຜົວກໍຟ້າວແລ່ນຂຶ້ນໄປເບິ່ງ. ລາວກໍຕົກໃຈເປັນທີ່ສຸດ, ຂົນຫົວຟອງສະຫຍອງເກົ້າ, ຢືນແຂງໄປໝົດທັງໂຕ, ຈົນຊິຕີງຄີງໄປບໍ່ໄດ້. ນັ້ນກໍເປັນເພາະວ່າໄຂ່ທີ່ລາວເກັບມານັ້ນເປັນໄຂ່ພະຍານາກ. ເມື່ອຜູ້ເປັນເມຍເຫັນຜົວງຽບໄປ, ຈຶ່ງຂຶ້ນຂັ້ນໄດໄປເບິ່ງ. ແຕ່ປາກົດເຫັນພາບຕໍ່ໜ້າຄືຜົວຂອງນາງນັ່ງຄຸກເຂົ່າພະນົມມືຢູ່. ນາງຖາມຜົວວ່າ ເກີດຫຍັງຂຶ້ນອ້າຍ? ພໍແຕ່ນາງແນມໄປເບິ່ງຄັກໆ, ກໍເຫັນພະຍານາກຕົນໜຶ່ງມີລຳໂຕສີຂຽວ, ເບິ່ງເປັນຕາຢ້ານ. ນາງກໍຕົກໃຈ, ເປັນລົມເບິດສະຕິ. ເມື່ອຜູ້ເປັນຜົວຕັ້ງສະຕິໄດ້ແລ້ວ, ກໍເອີ່ຍຂຶ້ນວ່າ ທ່ານພະຍານາກເອີຍ, ຂ້ານ້ອຍບໍ່ໄດ້ມີເຈດຕະນາທີ່ຊິນຳເອົາທ່ານມາລ້ຽງ ພັດພາກຈາກພໍ່ແມ່ດອກ, ຫຼືບໍ່ໄດ້ມີເຈດຕະນາເອົາທ່ານມາກິນໃຫ້ເປັນອັນຕະລາຍຕໍ່ໂຕທ່ານ. ຂ້ານ້ອຍຜູ້ຮູ້ເທົ່າບໍ່ເຖິງການ, ຫາກເຮັດສິ່ງໃດຜິດພາດ, ປະໝາດພັ້ງໄປ, ທ່ານຈົ່ງໂປດໃຫ້ອະໄພແກ່ເຮົາສອງຜົວເມຍດ້ວຍເຖີນ. ຫຼັງຈາກນັ້ນພະຍານາກກໍກ່າວກັບມະນຸດວ່າ ທ່ານມະນຸດເອີຍ, ເຮົາຕ່າງຫາກທີ່ຕ້ອງຂອບໃຈເຈົ້າ, ຫາກບໍ່ໄດ້ເຈົ້ານຳຕົນເຮົາມາລ້ຽງດູ ແລະ ທະນຸຖະໜອມໄຂ່ໜ່ວຍນີ້ເປັນຢ່າງດີ, ເຮົາອາດຈະຖືກໂຕຫຍັງມາທຳລາຍກໍເປັນໄດ້. ເຈົ້າມີບຸນຄຸນກັບເຮົາຫຼາຍ, ເຮົາຈະບໍ່ມີວັນທຳຮ້າຍຄົນດີໆແບບພວກເຈົ້າທັງສອງຄົນດອກ. ຫຼັງຈາກນັ້ນຜົວຂອງນາງກໍເວົ້າຕອບພະຍານາກວ່າ ຕອນທຳອິດພວກຕົນກໍຄິດວ່າຊິເອົາໄຂ່ມາຕົ້ມກິນແລ້ວ, ແຕ່ມີຫຍັງບໍ່ຮູ້ດົນໃຈໃຫ້ຄິດໄດ້, ເລີຍບໍ່ເຮັດແບບນັ້ນ. ພວກຂ້ານ້ອຍຕ້ອງຂໍອະໄພດ້ວຍ. ພະຍານາກກໍຕອບກັບມາວ່າ ເອົາລະ, ບໍ່ຕ້ອງເວົ້າຫຍັງຫຼາຍ, ພວກເຈົ້າທັງສອງຄົນເປັນຄົນດີຫຼາຍ, ແລ້ວຍັງລຳບາກຍາກຈົນ, ແຖມຍັງໝັ່ນເຮັດບຸນໃສ່ບາດຕາມກຳລັງຊັບທີ່ຕົນມີບໍ່ໄດ້ຂາດ. ເຮົາຊິປະທານພອນໃຫ້ພວກເຈົ້າທັງສອງຜົວເມຍ. ທັນໃດນັ້ນທັງສອງຜົວເມຍກໍໄດ້ຮັບພອນຈາກອົງພະຍານາກທີ່ປະທານພອນໃຫ້. ພະຍານາກປະທານພອນໃຫ້ໜອງບົວຂອງສອງຜົວເມຍມີດອກບົວໃຫ້ເກັບເປັນຈຳນວນຫຼາຍ ແລະ ຍັງໃຫ້ຂອງວິເສດຕິດໂຕໄວ້. ຫາກເມື່ອໃດທັງສອງຜົວເມຍມີອັນຕະລາຍ, ທ່ານພະຍານາກກໍຊິປາກົດກາຍຂຶ້ນ, ຄອຍປົກປ້ອງດູແລສອງຜົວເມຍທັນທີ. ຫຼັງຈາກນັ້ນບໍ່ດົນ, ທ່ານພະຍານາກກໍຫາຍໂຕໄປ. ເມື່ອຜູ້ເປັນເມຍຕື່ນຂຶ້ນມາກໍຕົກໃຈສັ່ນ, ຈົນຖາມສາມີໄປວ່າ ອ້າຍເອີຍ, ສະຫຼຸບແລ້ວນັ້ນມັນແມ່ນໄຂ່ພະຍານາກແມ່ນບໍ່? ເຮົາເຮັດຫຍັງຜິດຫຼືບໍ່? ຊິເປັນອັນຕະລາຍແກ່ຄອບຄົວເຮົາຫຼືບໍ່? ເຮົາຍັງບໍ່ຕາຍແມ່ນບໍ່? ອ້າຍຍັງສະບາຍດີຢູ່ແມ່ນບໍ່? ແລ້ວເພິ່ນຢາກຮ້າຍເຮົາຫຼາຍບໍ່ ທີ່ເກັບເອົາໄຂ່ເພິ່ນມາ? ຜູ້ເປັນຜົວກໍກອດເອົາເມຍ ແລ້ວກໍເວົ້າວ່າ, ນ້ອງໃຈເຢັນໆກ່ອນ, ຕັ້ງສະຕິກ່ອນ, ຟັງອ້າຍເວົ້າໃຫ້ຈົບ. ເພິ່ນບອກກັບເຮົາວ່າ, ຂອບໃຈທີ່ຄອຍອຸ້ມຊູໄຂ່ໜ່ວຍນີ້ຂອງເພິ່ນມາເປັນຢ່າງດີ. ແລ້ວເພິ່ນຍັງບອກວ່າ, ເຮົາທັງສອງຄົນເປັນຄົນດີ, ໃຫ້ຮັກສາຄຸນງາມຄວາມດີນີ້ໄວ້. ແລ້ວກໍໄດ້ນຳສິ່ງຂອງສອງສິ່ງນີ້ໃຫ້ເຮົາໄວ້ຕິດໂຕຄົນລະຊິ້ນ, ຫ້າມເຮັດເສຍເດັດຂາດ. ແລ້ວເພິ່ນຍັງປະທານພອນໃຫ້ໜອງບົວຂອງພວກເຮົາມີດອກຕະຫຼອດປີແບບບໍ່ມີມື້ເບິດ, ເພື່ອໃຫ້ເຮົາໄດ້ນຳໄປຂາຍລ້ຽງຊີບ. ຜູ້ເປັນເມຍກໍວ່າ, ເປັນຫຍັງອ້າຍຄືບໍ່ຂໍເງິນນຳພະຍານາກເພິ່ນລະ? ຜົວກໍວ່າ, ນ້ອງກໍເວົ້າແນວເປັນໄປບໍ່ໄດ້ຫຼາຍ, ອ້າຍກໍບໍ່ໄດ້ຂໍດອກ, ເພິ່ນປະທານໃຫ້ເຮົາເອງ. ເມຍກໍວ່າ, ຖືວ່າເປັນບຸນຂອງເຮົາທັງສອງຄົນເນາະອ້າຍ, ຫຼືວ່າເປັນບຸນທີ່ນ້ອງຂໍພອນໃນມື້ນັ້ນໄດ້ສຳລິດຜົນແລ້ວ. ເຮົາຊິລວຍກັນແລ້ວແມ່ນບໍ່? ຜົວກໍວ່າ, ຖ້າເຈົ້າຊິມານັ່ງຖາມອ້າຍແບບນີ້, ເຮົາຊິລວຍກັນບໍ່? ເຮົາຮີບຟ້າວຊ່ວຍກັນເກັບດອກບົວໄປຂາຍຢູ່ຕະຫຼາດຊິດີກວ່າ. ນັ້ນລະຊິເຮັດໃຫ້ເຮົາລວຍແທ້ໆ. ທັງສອງຜົວເມຍກໍດີໃຈຫຼາຍ. ປົກກະຕິແລ້ວຊິເກັບດອກບົວໄດ້ບໍ່ພໍເທົ່າໃດ ແລະ ຕັ້ງແຕ່ນີ້ເປັນຕົ້ນໄປ ຊິມີດອກບົວຈຳນວນຫຼາຍນັບບໍ່ຖ້ວນ ຈົນເກັບບໍ່ໄຫວ. ພໍທັງສອງຜົວເມຍເກັບອອກໄປ, ມັນກໍຊິມີໃໝ່ງອກອອກມາທັນທີ. ຈາກພອນຂອງອົງພະຍານາກທີ່ປະທານໃຫ້ທັງສອງຜົວເມຍ, ບໍ່ແມ່ນເງິນຕາທີ່ຈັບຕ້ອງໄດ້, ແຕ່ເປັນດອກບົວທີ່ສ້າງອາຊີບໃຫ້ສອງຜົວເມຍມີເງິນໃຊ້ໃນໄລຍະຍາວ. ນີ້ລະຄືພອນອັນປະເສີດ, ແຖມຍັງມີຂອງວິເສດໃຫ້ທັງສອງຖືຕິດໂຕຕະຫຼອດເວລາ. ແລ້ວເມື່ອມີອັນຕະລາຍອັນໃດ, ໃຫ້ນຶກເຖິງອົງພະຍານາກ, ແລ້ວອົງພະຍານາກຊິປາກົດກາຍຂຶ້ນ ເພື່ອມາປົກປ້ອງຄຸ້ມຄອງສອງຜົວເມຍນີ້. ຫຼັງຈາກນັ້ນຕໍ່ມາບໍ່ດົນ, ຍ້ອນທັງສອງຜົວເມຍເປັນຄົນດີ ແລະ ດຸໝັ່ນ, ມື້ນີ້ຜູ້ເປັນເມຍຂາຍດອກບົວໄດ້ເງິນມາເປັນຈຳນວນຫຼາຍ. ລາວຈຶ່ງໄດ້ໄປຊື້ປາຢູ່ຕະຫຼາດ, ແລ້ວນາງກໍໄດ້ເລືອກເອົາປາໂຕທີ່ຕາຍແລ້ວ ແຕ່ຍັງສົດໃໝ່ຢູ່, ເພາະນາງບໍ່ມັກຊື້ປາໂຕເປັນໆ ແລ້ວເອົາມາເຮັດກິນ. ມື້ນີ້ເມື່ອຜູ້ເປັນເມຍໄປຮອດ, ກໍໄດ້ເລືອກປາມາສອງໂຕ, ສ່ວນອີກໂຕໜຶ່ງລາວເກັບໄວ້ເຮັດອາຫານເຊົ້າ ເພື່ອຊິເຮັດອາຫານໄວ້ໃສ່ບາດ. ພໍຮອດເຊົ້າມື້ຕໍ່ມາ, ນາງກໍໄດ້ຕື່ນແຕ່ເດິກ ເພື່ອມາໜຶ້ງເຂົ້າເປົ່າໄຟ. ແລ້ວມື້ນີ້ນາງກໍໄດ້ເອົາປາມາເຮັດອາຫານທີ່ເປັນຕາແຊບຫຼາຍ, ແລ້ວເອົາແກງມັດໃສ່ຖົງ ພ້ອມກັບເຂົ້າໜຽວຮ້ອນໆ, ດອກບົວກຳລະຫ້າດອກຄືເກົ່າ. ແລ້ວມື້ນີ້ຍັງມີນ້ຳດື່ມໃສ່ຂັນໃສ່ໂອເປັນທີ່ຮຽບຮ້ອຍອີກດ້ວຍ. ເມື່ອຍາພໍ່ເຫັນແນວນັ້ນ, ກໍຍິ້ມໃຫ້ກຳລັງໃຈທັງສອງຜົວເມຍຄືທີ່ຜ່ານໆມາ, ພ້ອມກັບງຶກຫົວເບົາໆ ຄືກັບເພິ່ນຮູ້ວ່າ ທັງສອງຜົວເມຍມື້ນີ້ຈະຕ້ອງມີຫຍັງເປັນພິເສດແນ່ນອນ. ແລ້ວກໍໄດ້ຍິນສຽງຊາວບ້ານເວົ້າລົມກັນຢູ່ຂ້າງໆ, ທັງເວົ້າຕິສິນນິນທາວ່າ ທັງສອງຜົວເມຍໄປເຮັດຫຍັງມາ ຄືຊິມາດູດີລວຍຂຶ້ນແທ້? ໄປລັກຂະໂມຍຂອງໃຜມາ ຈຶ່ງຊິມີກິນມີໃຊ້ແບບນີ້? ປົກກະຕິແລ້ວສອງຄົນນີ້ຈະບໍ່ມີອາຫານດີໆມາໃສ່ບາດແບບນີ້ດອກ. ມີແຕ່ພຽງເຂົ້າໜຽວກັບນ້ຳດື່ມມັດໃສ່ຖົງເກົ່າໆ, ແລ້ວກໍມີດອກບົວຫ້າດອກທີ່ມັນໄປເກັບໃນໜອງຂອງມັນ. ແລ້ວມື້ນີ້ເບິ່ງດູ ມັນມີທັງເຂົ້າປາອາຫານ, ນ້ຳດື່ມໃສ່ໂອໃສ່ຂັນ, ເຂົ້າໜຽວສວຍງາມ. ເມື່ອນາງໄດ້ຍິນຊາວບ້ານລົມກັນແບບນັ້ນ, ນາງກໍເອີ່ຍຂຶ້ນຕໍ່ໜ້າຊາວບ້ານວ່າ, ວ່າຈັ່ງໃດນໍ ຄືລົມກັນສຽງດັງແທ້? ພໍດີມື້ນີ້ພວກຂ້ອຍສອງຄົນຜົວເມຍເກັບດອກບົວໄປຂາຍ, ໄດ້ເງິນຫຼາຍ ພໍທີ່ຈະຊື້ປາມາເຮັດອາຫານໃສ່ບາດ. ຂອບໃຈພວກເຈົ້າຫຼາຍໆ ທີ່ເຝົ້າເບິ່ງພວກຂ້ອຍຢູ່ທຸກມື້. ພໍແຕ່ນາງເວົ້າຈົບ, ນາງກໍຫັນຫຼັງກັບເຮືອນ ແລະ ຊາວບ້ານທີ່ນິນທາກໍໄດ້ເວົ້າຂຶ້ນອີກວ່າ, ນີ້ມັນດ່າ ຫຼື ມັນຊົມພວກເຮົາ? ຂ້ອຍກໍບໍ່ຮູ້ຄືກັນ, ສົງໄສມັນຊົມພວກເຮົານັ້ນລະ, ຢ່າຄິດຫຼາຍ. ຫຼັງຈາກນັ້ນທຸກຄົນກໍຕ່າງກັບເຮືອນໃຜລາວ. ຕໍ່ມາທັງສອງຜົວເມຍກໍໄດ້ໄປເກັບດອກບົວຄືເກົ່າໃນແຕ່ລະມື້ ແລ້ວກໍເລີ່ມມີເງິນຫຼາຍຂຶ້ນ, ປັບປຸງແປງເຮືອນຊານ, ເລີ່ມມີເຄື່ອງດີໆໃຊ້ສອຍໃນເຮືອນ. ທັງສອງຜົວເມຍບໍ່ເຄີຍໃຊ້ຈ່າຍເງິນຟຸມເຟືອຍ, ຮູ້ຈັກເກັບຈັກຈ່າຍ. ແລ້ວໃນທຸກມື້ ສອງຜົວເມຍກໍຈະພາກັນໃສ່ບາດບໍ່ໄດ້ຂາດ. ບັງເອີນວ່າມື້ນີ້ ສອງຜົວເມຍນຳດອກບົວໄປຂາຍຢູ່ຕະຫຼາດ, ກໍໄດ້ມີພໍ່ຄ້າແມ່ຄ້າ ເຫັນວ່າດອກບົວຂອງສອງຜົວເມຍເບິ່ງແລ້ວງາມກວ່າຜູ້ອື່ນ, ເຊິ່ງຫຼາຍຄົນຕ່າງກໍໃຫ້ຄວາມສົນໃຈ ແລ້ວຈັບຈອງດອກບົວຂອງສອງຜົວເມຍເປັນຈຳນວນຫຼາຍ, ຈົນເຮັດໃຫ້ເກັບບໍ່ໄຫວ. ກາຍເປັນວ່າສອງຜົວເມຍກໍມີຖານະລ່ຳລວຍຂຶ້ນ. ຫຼັງຈາກຂາຍດອກບົວໝົດແລ້ວ, ໃນລະຫວ່າງທາງທີ່ສອງຜົວເມຍຍ່າງກັບເຮືອນ, ກໍໄດ້ມີຊາຍຄົນບໍ່ດີ ເປັນຄົນທຸກຍາກລຳບາກຄືກັນ, ແຖມບໍ່ມີເຮືອນຊານບ່ອນຢູ່ອາໄສ ແລະ ບໍ່ເຄີຍຄິດຫາວຽກເຮັດງານທຳ. ໃນແຕ່ລະມື້ມີແຕ່ດື່ມເຫຼົ້າ, ທ່ຽວໄປຂໍກິນເຂົ້າ, ຂໍເງິນຄົນນັ້ນຄົນນີ້ຢູ່ຕະຫຼອດ. ເຫັນສອງຜົວເມຍລ່ຳລວຍຂຶ້ນ ແລ້ວແນມໄປເຫັນເງິນໃນກະຕ່າ ທີ່ສອງຜົວເມຍໃຊ້ເງິນຈາກການຂາຍດອກບົວໄດ້. ຊາຍຄົນບໍ່ດີນີ້ຈຶ່ງຢາກເອົາເງິນຂອງສອງຜົວເມຍໄປ. ຜູ້ເປັນຜົວກໍລົມນຳຊາຍຄົນນັ້ນດີໆ, ບອກໃຫ້ຊາຍຄົນບໍ່ດີຄົນນັ້ນຄືນກະຕ່າເງິນມາໃຫ້ຕົນ, ຄັນບໍ່ຄືນຈະເປັນອັນຕະລາຍຕໍ່ຕົນເອງ. ຊາຍຄົນດັ່ງກ່າວກໍບໍ່ເຊື່ອ ແລ້ວກໍໄດ້ເວົ້າໃຫ້ສອງຜົວເມຍວ່າ, ສອງຜົວເມຍພວກເຈົ້າຊິມີພິດມີໄພຫຍັງ, ຊິສູ້ຕົນໄດ້ຈັ່ງໃດ? ແລ້ວທັງສອງຜົວເມຍກໍໄດ້ກຳເອົາຂອງວິເສດທີ່ອົງພະຍານາກມອບໃຫ້, ແລ້ວກໍໄດ້ລະນຶກເຖິງອົງພະຍານາກ ພ້ອມກັບເວົ້າຂຶ້ນວ່າ, ທ່ານພະຍານາກເອີຍ, ກະລຸນາມາຄຸ້ມຄອງພວກຂ້ານ້ອຍດ້ວຍເຖີ້ນ. ຕອນນີ້ພວກຕົນຕົກຢູ່ກາງໄພອັນຕະລາຍ, ພົບພານກັບຄົນບໍ່ດີ, ຊິມາຍາດເອົາເງິນທອງຂອງພວກເຮົາທີ່ຫາມາ ເອົາໄປຕໍ່ໜ້າຕໍ່ຕາ. ອົງພະຍານາກຈົ່ງມາຄຸ້ມຄອງພວກເຮົາສອງຄົນໃຫ້ປອດໄພດ້ວຍເຖີ້ນ. ເມື່ອຊາຍຄົນບໍ່ດີໄດ້ຍິນທັງສອງຜົວເມຍອະທິຖານຄືແນວນັ້ນ, ຄົນບໍ່ດີຄົນນັ້ນກໍເອີ່ຍຂຶ້ນວ່າ, ພາກັນເປັນບ້າຊັ້ນບໍ? ພະຍານາກມີຈິງຢູ່ແທ້ບໍ? ຢ່າງົມງາຍຫຼາຍ, ພວກມຶງເປັນບ້າໄປແລ້ວບໍ? ບໍ່ຕ້ອງມາຕົວະກູດອກ, ກູບໍ່ຢ້ານຫຍັງທັງນັ້ນ. ຄົນແຖວນີ້ກໍຮູ້ດີ, ຫຼາຍຄົນກໍຢ້ານກູທັງນັ້ນ. ກູໄປເອົາເຄື່ອງຂອງເຮືອນໃຜ, ບໍ່ມີໃຜກ້າສູ້ກູທັງນັ້ນ. ເມື່ອຊາຍຄົນບໍ່ດີເວົ້າຈາທ້າທາຍຈົບບໍ່ດົນ, ກຳລັງຊິຍ່າງຫັນຫຼັງຈາກໄປ. ລະຫວ່າງມັນກຳລັງຍ່າງກ້າວຫັນຫຼັງໄປນັ້ນ, ບໍ່ດົນກໍເກີດມີພາຍຸລົມແຮງ, ທ້ອງຟ້າເປັນສີດຳໄປທົ່ວທ້ອງຟ້າ ແລະ ມີຝົນຕົກແບບຮຸນແຮງ. ຊາຍຄົນບໍ່ດີກໍຕົກໃຈ, ເງີຍໜ້າຂຶ້ນໄປເບິ່ງທ້ອງຟ້າ, ແລ້ວກໍແປກໃຈວ່າ ຢູ່ໆເກີດຫຍັງຂຶ້ນແບບນີ້ໄດ້ຈັ່ງໃດ? ຫຼັງຈາກນັ້ນບໍ່ດົນກໍມີຮ່າງຂອງພະຍານາກປາກົດກາຍຂຶ້ນ, ເຊິ່ງພະຍານາກຕົນນີ້ເພິ່ນປະທານພອນໃຫ້ສອງຜົວເມຍ ແລະ ໄດ້ມອບຂອງວິເສດໃຫ້ທັງສອງຜົວເມຍ. ທັນໃດນັ້ນເມື່ອພະຍານາກປາກົດຂຶ້ນ, ຊາຍຄົນບໍ່ດີກໍຕົກໃຈເຖິງຂັ້ນລົ້ມລົງກັບພື້ນ, ແລ້ວນັ່ງຍົກມື ພະນົມມືກົ້ມກາບ. ອົງພະຍານາກກໍໄດ້ເອີ່ຍຂຶ້ນວ່າ, ເຈົ້າເປັນຄົນລຳບາກຍາກຈົນຄືກັນກັບສອງຜົວເມຍນີ້ເມື່ອກ່ອນ, ແຕ່ເຈົ້າບໍ່ຄິດຊິທຳມາຫາກິນ ຫາເງິນດ້ວຍຕົນເອງ, ແລ້ວຍັງຊິມາທຳຮ້າຍຄົນດີໆແບບນີ້ອີກບໍ? ຊາຍບໍ່ດີກໍໄດ້ແຕ່ກາບ ແລະ ຂໍໂທດວ່າຕົນຍອມແລ້ວ. ທ່ານຈົ່ງໂປດເມດຕາໃຫ້ຜູ້ຂ້າດ້ວຍເຖີ້ນ. ຂ້ານ້ອຍຊິບໍ່ເຮັດແບບນີ້ອີກແລ້ວ, ແລ້ວຊິຖ້າມາຊ່ວຍທັງສອງຜົວເມຍເກັບດອກບົວໄປຂາຍເພື່ອຫາເງິນ. ອົງພະຍານາກຈົ່ງໂປດໃຫ້ອະໄພຂ້ານ້ອຍດ້ວຍເຖີ້ນ. ທັນໃດນັ້ນທັງສອງຜົວເມຍກໍເອີ່ຍຂຶ້ນຕໍ່ພະຍານາກວ່າ, ອົງພະຍານາກເອີຍ, ພວກຂ້ານ້ອຍທັງສອງຜົວເມຍບໍ່ໄດ້ຕິດໃຈເອົາເລື່ອງເອົາຄວາມຊາຍຄົນນີ້ດອກ. ອົງພະຍານາກຈົ່ງໂປດເວັ້ນໂທດໃຫ້ລາວດ້ວຍເຖີ້ນ. ແລ້ວຕໍ່ມາອົງພະຍານາກກໍໄດ້ເອີ່ຍຂຶ້ນວ່າ, ເອົາລະ, ເຈົ້າເວົ້າແລ້ວຕ້ອງຖືສັດຈະ. ຕໍ່ໄປນີ້ເຈົ້າຕ້ອງຮູ້ຈັກທຳມາຫາກິນດ້ວຍຕົນເອງ, ດ້ວຍລຳແຂ້ງຂອງຕົນເອງ ແລະ ເຈົ້າຍັງໂຊກດີທີ່ພົບກັບສອງຜົວເມຍນີ້ ທີ່ເຂົາທັງສອງເປັນຄົນດີ. ເຮົາຊິຍົກເວັ້ນໂທດໃຫ້, ນັບແຕ່ນີ້ເປັນຕົ້ນໄປ, ຢ່າເຮັດຜິດຄິດຊົ່ວ. ຫາກມີອີກຄັ້ງ, ເຮົາຊິກັບມາຫາເຈົ້າໃໝ່. ທັນໃດນັ້ນ, ອົງພະຍານາກກໍຫາຍໂຕໄປ. ເມກໝອກດຳທີ່ເຕັມທ້ອງຟ້າ, ຝົນທີ່ຕົກແບບຮຸນແຮງກໍຫາຍໄປໃນພິບຕາ. ຊາຍບໍ່ດີຄົນນັ້ນກໍຟ້າວກາບຂໍໂທດທັງສອງຜົວເມຍ, ພ້ອມທັງຂໍເຮັດວຽກ ແລະ ຂໍຢູ່ອາໄສນຳສອງຜົວເມຍວ່າ, ພວກເຈົ້າທັງສອງ, ຂ້ອຍຂໍຮັບໃຊ້ ແລະ ເຮັດວຽກນຳພວກເຈົ້າຊິໄດ້ບໍ່? ແລ້ວແຕ່ຊິເມດຕາໃຫ້ຄ່າແຮງຂ້ອຍເທົ່າໃດກໍໄດ້. ນັບແຕ່ນີ້ຕໍ່ໄປ, ຂ້ອຍຊິກັບໂຕກັບໃຈ, ຊິບໍ່ເຮັດຜິດຄິດຊົ່ວອີກແລ້ວ. ອົງພະຍານາກໄດ້ໃຫ້ໂອກາດຂ້ອຍໄດ້ກັບໂຕກັບໃຈ. ຂ້ອຍຕ້ອງຂອບໃຈທັງສອງຄົນອີກເທື່ອໜຶ່ງຫຼາຍໆ ທີ່ເວົ້າກັບອົງພະຍານາກໃຫ້ຂ້ອຍ, ແລ້ວບໍ່ຢາກຮ້າຍຂ້ອຍເລີຍ ທີ່ຂ້ອຍຄິດບໍ່ດີກັບພວກເຈົ້າທັງສອງ. ຂອບໃຈທັງສອງຄົນຫຼາຍໆ. ທັງສອງຜົວເມຍກໍເວົ້າຂຶ້ນວ່າ, ເອົາລະ, ພວກເຮົາທັງສອງຊິປຸກຕູບນ້ອຍໃຫ້ເຈົ້າຢູ່ໃກ້ໜອງບົວເອງ. ຮອດຍາມກິນເຂົ້າກໍມາກິນເຂົ້າຢູ່ເຮືອນຂອງພວກຂ້ອຍໄດ້. ດຽວຂ້ອຍຊິໃຫ້ເມຍເຮັດອາຫານເພື່ອເຈົ້າທຸກມື້, ເຈົ້າຊິໄດ້ມີຢູ່ມີກິນ ແລະ ພວກເຮົາທັງສອງຊິໃຫ້ເງິນເປັນຄ່າຕອບແທນໃນທຸກຄັ້ງທີ່ເຈົ້າຊ່ວຍພວກຂ້ອຍເຮັດວຽກ. ກັບຕົວກັບໃຈໄປເປັນຄົນດີໄດ້ກໍດີແລ້ວ, ແລ້ວກໍເຊົາດື່ມເຫຼົ້າສາ, ກິນໄປມັນກໍເປັນອັນຕະລາຍຕໍ່ຕົນເອງລ້າໆ. ຕັ້ງແຕ່ນັ້ນເປັນຕົ້ນມາ, ທັງສອງຜົວເມຍກໍມີເງິນຄຳລ່ຳລວຍຂຶ້ນ. ເຖິງແມ່ນວ່າທັງສອງຜົວເມຍຈະຂໍພອນນຳອົງພະຍານາກເປັນເງິນຄຳໄດ້, ແຕ່ທັງສອງກໍບໍ່ເຄີຍຄິດຊິຂໍ. ຂໍພຽງແຕ່ໃຫ້ມີດອກບົວເກັບເຕັມໜອງ, ບໍ່ມີມື້ໝົດ, ເພື່ອໃຫ້ມີເກັບລ້ຽງຊີບທຸກມື້. ແລະ ສອງຜົວເມຍກໍຮູ້ໝັ່ນເກັບອອມ ແລະ ເຮັດວຽກແບບດຸໝັ່ນ ຈົນກາຍເປັນວ່າລ່ຳລວຍດ້ວຍເຫື່ອແຮງຂອງຕົນ, ລວມເຖິງໃຫ້ໂອກາດຄົນບໍ່ດີຈາກໂຈນທີ່ກັບໂຕກັບໃຈ. ຈົນນັບຕັ້ງແຕ່ນັ້ນເປັນຕົ້ນມາ, ໂຈນຄົນນັ້ນກໍເປັນຄົນດີ ແລະ ນັບຖືສອງຜົວເມຍເປັນດຸດດັ່ງອ້າຍເອື້ອຍແທ້ໆຂອງຕົນ. ແລ້ວທັງສາມກໍໄດ້ຢູ່ຮ່ວມກັນແບບນີ້, ເປັນຄອບຄົວແບບນີ້ຕະຫຼອດໄປ. ນີ້ກໍຄືເລື່ອງລ້ຽງໄຂ່ພະຍານາກ.